ເຂົ້າງາມອີ່ຫຼີທຸກຄົນ ຈົນບໍ່ເຫັນດິນເລີຍ ເຫັນແຕ່ຕົ້ນເຂົ້າມັນແຕກໜໍ່. ປ້າ ໄຮ່ນີ້ຄືໄຮ່ພິເສດ. ຝາກໄປຮັບຊົມຄລິບວິດີໂອຂອງນ້ອງມົນໃຫ້ຫຼາຍໆ ເພາະວ່າຊ່ວງນີ້ເກັບຊົ່ວໂມງຢູ່ຈ້າ. ນີ້ ນຶກເຖິງອະດີດເກົ່າໆ ເມື່ອ 50 ປີຫຼັງ. FC ປະມານນີ້ເລີຍທຸກຄົນ ກັບມາຖ່າຍຢູ່ທີ່ເດີມ ເພາະວ່າບ່ອນນີ້ນະ ເປັນບ່ອນທີ່ວ່າວິວສວຍ. ບໍ່ຢາກຍ່າງໄປຕາມຖະໜົນ ຍ່າງລັດຕາມປ່າຕາມທົ່ງນາ. ມາຄົນດຽວຈ້າ ບໍ່ມີຄົນຖືກ້ອງໃຫ້. ເຂົ້າພຽງ ນີ້ຈະເປັນບ່ອນທີ່ວ່າປູ່ຂອງເຮົານະ ປາງຄັນນາເນາະ. ກາບສະບາຍດີພໍ່ແມ່ພີ່ນ້ອງ FC ເກົ່າ ແລະ ໃໝ່, ພີ່ນ້ອງທີ່ຢູ່ພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງມົນສາວລາວເຊັ່ນເກົ່າເຊັ່ນເຄີຍ. ມື້ນີ້ນ້ອງມົນຢູ່ໄຮ່ຢູ່ນາຄືເກົ່າເດີ້. ມີ FC ບາງຄົນຢາກໃຫ້ນ້ອງມົນນະ ຖ່າຍບັນຍາກາດຢູ່ໄຮ່ຢູ່ນາ. ມື້ນີ້ນ້ອງມົນໄດ້ອອກນາແລ້ວເດີ້. ເຮົາໄປຮັບຊົມບັນຍາກາດຢູ່ໄຮ່ຢູ່ນານຳກັນຈ້າ. ບັນຍາກາດເຂົ້າຢູ່ນາກໍປະມານນີ້ເລີຍທຸກຄົນ. ເຂົ້າງາມອີ່ຫຼີທຸກຄົນ ຈົນບໍ່ເຫັນດິນເລີຍ ເຫັນແຕ່ຕົ້ນເຂົ້າມັນແຕກໜໍ່. ປ້າ ໄຮ່ນີ້ຄືໄຮ່ພິເສດເລີຍ. ມີຝຸ່ນອີ່ຫຍັງກະລົງມາພີ້ເບິດ ເພາະວ່າມັນເປັນພື້ນທີ່ຕ່ຳ. ແຕ່ວ່າເສຍດາຍຢ່າງໜຶ່ງເດີ້ ໄຮ່ໂຕນີ້ ນ້ຳມັກຈະຖ້ວມ, ນ້ຳຖ້ວມເລົ້າເຂົ້າ ເກືອບເອົາເຂົ້າບໍ່ທັນ ເພາະວ່າຝົນຕົກແບບຕໍ່ເນື່ອງເລີຍ. ນ້ຳຈະຖ້ວມຕອນເດືອນ 10 ນີ້ແຫຼະ. ນີ້ ໃຈຮ້າຍ ນ້ອງຂາວນີ້ໃຈຮ້າຍ ຊື່ຂາວເດີ້. ແມ່ເບິ່ງກ້ອງໄວ້ທັກທາຍ FC ໄວ້ ຂາວເອີຍ. ບັນຍາກາດດີ ວິວສວຍ. ຕອນນີ້ແມ່ນຝົນຕົກເນາະທຸກຄົນ ແຕ່ວ່າເຮົາຍັງສູ້ຊີວິດຖ່າຍຄລິບວິດີໂອໃຫ້ FC ທຸກໆຄົນໄດ້ຮັບຊົມບັນຍາກາດຢູ່ໄຮ່ຢູ່ນາຂອງນ້ອງມົນເດີ້. ໄປຕິດຕາມນຳກັນເນາະ. ດຽວນ້ອງມົນຊິຖ່າຍບັນຍາກາດຢູ່ນາແບບຮອບໆນານຳເນາະ. ອັນນັ້ນແມ່ນເປັນເຮືອນຂອງເຂົາເຈົ້າເດີ້ຈ້ະ. ເຂົາກຳລັງແຕ່ງຢູ່ຄົວກິນຢູ່ ປອກໆແປກໆ ເຂົາໜຶ້ງເຂົ້າໜຶ້ງນ້ຳ. ຮູ້ສຶກສະຫງົບດີ ຟັງສຽງກົບສຽງຂຽດຮ້ອງ ແລະກະສຽງຝົນນຳທຸກຄົນ ສູ້ຊີວິດແຮງມື້ນີ້ເນາະ ຝົນຕົກ ແຕ່ວ່າເອົາໃຈ FC ເດີ ເພາະວ່າເພິ່ນໃຫ້ນ້ອງມົນນະພາເລາະທົ່ງນາ ຝາກໄປຮັບຊົມຄລິບວິດີໂອຂອງນ້ອງມົນໃຫ້ຫຼາຍໆ ເພາະວ່າຊ່ວງນີ້ເກັບຊົ່ວໂມງຢູ່ຈ້າ. ນີ້ FC ຄົນໃດຢາກໃຫ້ນ້ອງມົນຖ່າຍຄລິບແບບໃດ ແນະນຳໄດ້ເດີ ຖ້າວ່າຖ່າຍໄດ້ນ້ອງມົນກໍຊິໄປຖ່າຍເນາະ ເພາະວ່າເຮົາຖ່າຍແຕ່ຄລິບແບບເກົ່າໆ ຫຼາຍຄົນກໍຊິຮູ້ສຶກເບື່ອ ໂດຍສະເພາະແມ່ນນັ່ງໄລຟ໌ສົດຢູ່ເຮືອນຄົວຫຼັງເກົ່າໆ ຕອນທີ່ວ່າຝົນຕົກນີ້ ໂອ້ໂຫ ລຳບາກເນາະ. ແຕ່ວ່ານ້ອງມົນນະບໍ່ມີເງິນຊິສ້າງເຮືອນຄົວໃໝ່ ຖ້າວ່າຊິເອົາສັງກະສີໃໝ່ມາທັບໃສ່ມັນກະຍັງຮົ່ວຄືເກົ່າຫັ້ນນະ ກໍເລີຍວ່າອົດທົນຢູ່ເຮືອນຄົວເກົ່າໄປກ່ອນ ມີເງິນກ່ອນຈັ່ງຊິຮື້ ແລ້ວກະເຮັດໃໝ່ເບິດທຸກຢ່າງເລີຍ. ຈັ່ງໃດກໍຕ້ອງຂອບໃຈ FC ພໍ່ແມ່ພີ່ນ້ອງທີ່ວ່າທຸກຄົນເດີ ບໍ່ວ່າຈະຢູ່ທາງພາຍໃນ ແລະ ຕ່າງປະເທດ ຫຼືວ່າ FC ເກົ່າ FC ໃໝ່ ທີ່ຕິດຕາມນ້ອງມົນຢູ່ເນາະ ກໍຂອບໃຈເດີ. ເຂົ້າບ່ອນນີ້ນະງາມແຮງເດ້ທຸກຄົນ ງາມໆ. ຊິຫຼຸດ. ບັນຍາກາດຢູ່ໄຮ່ຢູ່ນານ້ອງມົນເດີ ເອົາໃຈ FC ແລ້ວເດີທຸກຄົນ ເອົາຄລິບມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ມາຮັບຊົມ ເພື່ອຄົນທີ່ຢູ່ຕ່າງແດນເນາະ ຄິດຮອດຄິດເຖິງບ້ານເກີດເມືອງນອນຂອງຕົນເອງ ຢາກເຫັນທົ່ງໄຮ່ທົ່ງນາ ເພາະວ່າຢູ່ໃນຕົວເມືອງໃຫຍ່ ເຫັນແຕ່ຕຶກ ເຫັນແຕ່ອາຄານ ບໍ່ເຫັນບັນຍາກາດບ້ານໆ ຢູ່ເຂດຊົນນະບົດ ຢູ່ເຂດນອກຄອກນາເນາະ ໄດ້ຮັບຊົມ ນຶກເຖິງອະດີດເກົ່າໆ ເມື່ອ 50 ປີຫຼັງ. FC ປະມານນີ້ເລີຍທຸກຄົນ ກັບມາຖ່າຍຢູ່ທີ່ເດີມ ເພາະວ່າບ່ອນນີ້ນະ ເປັນບ່ອນທີ່ວ່າວິວສວຍ. ທຸກຄົນ ກາບຂອບໃຈຫຼາຍໆເດີ ທີ່ຮັບຊົມຄລິບວິດີໂອຂອງນ້ອງມົນ. ຕອນນີ້ນ້ອງມົນຂໍຕົວກັບບ້ານກ່ອນ. ບາຍບາຍ ໄປໜຶ້ງເຂົ້າກ່ອນເດີຈ້າ.